ປະຊາຊົນລະເມີດສ່ຳໃດໄດ້ເຂົ້າຄຸກ ເຂົ້າຄຸກໝົດແລ້ວ ລະດັບ 10 ລ້ານຂຶ້ນເມືອນີ້ 5 ລ້ານຂຶ້ນເມືອກໍຖືກຈັບເຂົ້າຄຸກ. ແຕ່ອັນພະນັກງານເຮົານີ້ຕັ້ງເປັນຕື້ສອງຕື້ ບໍ່ໄດ້ເຂົ້າ. ມັນລະເປັນແນວນັ້ນ. ອັນນີ້ແມ່ນພວກເຮົາຈະລອງຕີລາຄາກັນເບິ່ງ. ສະພາພວກເຮົານີ້ກໍຫຼາຍສະໄໝແລ້ວ ສະໄໝທີ 9 ເລີຍເດ້. ອົງການບໍລິຫານລັດກໍຈັກກີ່ສະໄໝ ມັນຍັງຊິຈັກສະໄໝເຮົາຈຶ່ງຊິເຮັດໄດ້ຄືແນວນີ້ນີ້. ຈັ່ງຊັ້ນ ທັດຂ້າພະເຈົ້ານີ້ຈັ່ງວ່າ ເຮົາພ້ອມກັນເດັດຂາດຕາມກົດໝາຍຊະ ເດັດຂາດຊະ. ມັນຈຶ່ງເຮັດໃຫ້ປະເທດຊາດເຮົານີ້ ມາທຽບເຊິ່ງແບບບັນຫາມູນຄ່າທີ່ເຮົາກວດພົບເຫັນນີ້ ຖ້າເຮົາເກັບໄດ້ນີ້ ຖະໜົນຫົນທາງເຮົາກໍຊິມີເງິນແປງໄດ໋ ບັນດາທ່ານ. ເຮົາເວົ້າເລື່ອງບັນຫາແຫຼ່ງທ່ອງທ່ຽວເຮົານີ້ເປັນແຫຼ່ງສຳຄັນ ເປັນພື້ນຖານການຈັດເກັບລາຍຮັບຂອງໄທເຮົານີ້ ກໍເວົ້າລະ ບໍ່ມີອັນພັດທະນາ. ຕົວຢ່າງຄືແຂວງຫົວພັນນີ້ ສະຫງວນອັນວ່າຫີນຕັງພູກູກ ເພື່ອເປັນແຫຼ່ງທ່ອງທ່ຽວ ດຽວນີ້ບໍ່ໄດ້ມີທຶນພັດທະນາ ໝົດແລ້ວຫີນຕັງຫັ້ນ. ຖ້າມີທຶນກໍຈັກຊິພັດທະນາຫຍັງ ມັນບໍ່ມີອັນໃດເບິ່ງແລ້ວ ໝົດແລ້ວ. ບັນຫາສຳຄັນ. ຈັ່ງຊັ້ນ ທັດສະນະຂອງຂ້າພະເຈົ້ານີ້ຢາກເວົ້າວ່າ ເຮັດແນວໃດກໍເຮັດ ເຮົາພ້ອມກັນປະຕິບັດຕາມກົດໝາຍຊະ. ຈະແມ່ນພະນັກງານຂັ້ນໃດກໍຢ່າ ຖ້າຜິດຕາມກົດໝາຍກໍແມ່ນປະຕິບັດຕາມກົດໝາຍ. ກວດພົບແລ້ວ ແລະ ອັນນັ້ນໜຶ່ງ. ອັນທີສອງມາ ຂ້າຢາກເວົ້າໃຫ້ອົງການບໍລິຫານລັດກັບອົງການກວດກາລັດ ອົງການກວດສອບນີ້ ຫຼັງຈາກທີ່ໄດ້ກວດກາພົບເຫັນແລ້ວ ສະຫຼຸບລາຍງານແລ້ວ ມັນເຊີນອົງການກ່ຽວຂ້ອງ ຫຼືວ່າເຊີນທາງສະພາພວກເຮົາເຂົ້າຮ່ວມນຳ ພ້ອມກັນແກ້. ອັນໃດແກ້ແລ້ວມັນຕ້ອງແກ້ໄດ້ ຈະແກ້ແບບບໍລິຫານບໍ ຫຼືວ່າອັນໃດຈະຄວນດຳເນີນຄະດີ ກໍແມ່ນເລີ່ມຈັດຕັ້ງປະຕິບັດໂລດ. ບໍ່ເຮັດຄືໄລຍະຜ່ານມານີ້ວ່າ ແມ່ນແລ້ວ ອົງການກວດກາລັດ ອົງການກວດສອບ ບໍ່ແມ່ນອົງການແກ້ໄຂ ແມ່ນອົງການກວດກາ ເພື່ອໃຫ້ມັນເຫັນບັນຫາ ເຫັນອັນດີ ເຫັນອັນອ່ອນ ແລ້ວມອບໃຫ້ອົງການບໍລິຫານລັດແກ້. ແຕ່ເຮົາເຮັດແນວນັ້ນແລ້ວ ແຕ່ວ່າຢູ່ໃນນີ້ ລັດຖະບານກໍພະຍາຍາມເວົ້າວ່າ ຖ້າວ່າບ່ອນໃດບໍ່ແກ້ ຕ້ອງແກ້ກັບຜູ້ບໍ່ແກ້. ອັນນີ້ກໍເຄີຍເວົ້າກັນມາແລ້ວ ແຕ່ກໍບໍ່ແກ້ນະ ກັບຜູ້ບໍ່ແກ້ນັ້ນນະ. ມັນແມ່ນແນວໃດແທ້ ອັນຈາມັນບໍ່ແກ້ນັ້ນນະ? ມັນຍັງອັນໃດອັນຄ້າງ ມັນຈັ່ງບໍ່ແກ້ກັບຜູ້ນີ້ນະ ມັນລະເຮັດໃຫ້ລາມໄປແນວນັ້ນນະ. ຈັ່ງຊັ້ນ ທັດສະນະຂອງຂ້າພະເຈົ້າວ່າ ຊຸດຕໍ່ໄປນີ້ ເຮົາເລີ່ມເຮັດ ກວດກາກວດສອບເຫັນແລ້ວ ແລ້ວມາຈັດກອງປະຊຸມຮ່ວມກັນໂລດ ມອບໃຫ້ອົງການບໍລິຫານລັດນັ້ນ ຖ້າວ່າຜູ້ໃດບໍ່ແກ້ກໍຕ້ອງເຮັດຕາມກົດໝາຍແທ້ໆ ຫັ້ນນະ. ອັນນີ້ມັນທັດສະນະຂອງຂ້າພະເຈົ້ານີ້ ຢາກມີຄຳເຫັນແນວນັ້ນແຫຼະ.